ສະບາຍດີເດີພີ່ນ້ອງ ບ້ານນ້ອງມາຍໜາວ ໜາວພີ່ນ້ອງເອີຍ ລົມນັ້ນ ລົມແທ້ລົມວ່າພີ່ນ້ອງເອີຍ ຄວາມໜາວ. ມື້ເຊົ້ານີ້ຄືມີອັນອີ່ຫຍັງ ມີໝອກ ມີໝອກຕົກນຳໃດ໋ ຕື່ນມາແຕ່ເຊົ້າໆ ໝອກຍ້ອຍປຸບປັບປຸບປັບນຳໃບກ້ວຍຫັ້ນນະພີ່ນ້ອງ ມັນຍ້ອຍລົງມາແຕ່ຕົ້ນກ້ວຍຫັ້ນເດ້. ຄືຝົນຊິຕົກນີ້ແຫຼະ ມືດໆ ມືດຝົນ ສວາຍໆ ມາຕອນນັ້ນກໍລົມນັ້ນ ຢູ່ຈົນບໍ່ໄດ້ພີ່ນ້ອງເອີຍ ຫຍິບຜ້າຢູ່ໃນອັນຮ້ານຈົນນັ່ງບໍ່ໄດ້ ມີແຕ່ຂີ້ຝຸ່ນ ຂີ້ຝຸ່ນ ໃບໄມ້ໃບຕອກ ປິວມາໃສ່ ໝຸ່ນຈົນເບິດ ກ້ວຍ ກ້ວຍ ກ້ວຍບໍ່ເຕ້ຍຕັດມາໄວ້ເປັນເຄືອອີກໄດ໋ ບໍ່ຫຼີອອກແຕ່ອັນ ບໍ່ຫຼີອອກແຕ່ເຄືອມັນອີກໄດ໋ພີ່ນ້ອງເອີຍ. ໃຜຢາກກະບິດກິນວ່າຊັ້ນ ໃຜຢາກກະມາບິດກິນ. ນ້ອງພອນນະງອຍຕັງ ເອົາຕັງມາແລ້ວກະງອຍບິດເອົາ ນ້ອງພອນວ່າ ໂຕນ້ອງພອນເພິ່ນບິດໄດ້ເຄິ່ງດຽວ ບິດບໍ່ເຖິງສາວໂທມເພິ່ນວ່າ ເພິ່ນເອີ້ນແມ່ເພິ່ນນະ ເອີ້ນນ້າສາວພີ່ນ້ອງ ເຫຼືອເຄິ່ງໜຶ່ງ. ໝູບິດບໍ່ເຖິງສາວໂທມເພິ່ນວ່າ ບິດແຂນໄວ້ ຄັນບໍ່ເຕ້ຍບໍ່ຢູ່ ບໍ່ມີຜູ້ກິນເດ້ພີ່ນ້ອງເອີຍ. ນ້ອງມາຍກໍບໍ່ໄດ້ຄ່ອຍກິນ ເອີ ບໍ່ໄດ້ ມັນຊີວິດໜາວເນາະພີ່ນ້ອງ ຊີວິດລົມເນາະ ແຕ່ເກົ່າເດືອນ 4 ກໍມັນກໍບໍ່ມີລົມແລ້ວວ່າ ຫຼົງປີຫຼົງເດືອນແລ້ວບໍ່. ອັນນີ້ຕື່ນມາຄ່ຳມາໜາວ ລົມນັ້ນພີ່ນ້ອງເອີຍ ທັງໜາວທັງລົມ. ຝົນມັນກໍຊິຕົກຢູ່ບ່ອນອື່ນພີ່ນ້ອງເອີຍ ບ້ານນ້ອງມາຍນີ້ຍັງບໍ່ໄດ້ຕົກຈັກເທື່ອ ຝົນຍັງບໍ່ຕົກຈັກເທື່ອເລີຍ. ຫາເລາະຫົດດອກໄມ້ດອກຕອກພີ່ນ້ອງເອີຍ. ແລ້ວວຽກເຮືອນວຽກຊານແລ້ວກໍເຮົາກໍຊິເຂົ້າຫຍິບຜ້າຫຍິບເຄື່ອງຫຍິບຂອງຄືເກົ່າຫັ້ນແຫຼະພີ່ນ້ອງ. ອ້າວ ມີຮອດຂອງ ຜັກກໍບໍ່ໄດ້ປູກໃສ່ສວນແລ້ວບັດນີ້ພີ່ນ້ອງເອີຍ ປູກໃສ່ຮາງ ປູກໃສ່ບ່ອນທີ່ມັນໃກ້ເຮົານີ້ແຫຼະ ເພາະວ່າເຮົາກູ້ແລ້ວ ໂຕເຮົາປູກໃສ່ສວນ ເຮົາກູ້ແລ້ວພີ່ນ້ອງ ເຮົາຊິປູກໄປເກັບຍາມຝົນ ພໍໄດ້ເກັບໃສ່ປົ່ນໃສ່ແຈ່ວພີ່ນ້ອງເອີຍ. ຕະຫຼາດກໍຢູ່ໄກ ປາກຊ່ອງກໍໄກເຕີບ ຄັນເຮົາຊິທ່ຽວໄປກໍທ່ຽວໄປບໍ່ໄດ້ດອກ ຍາມຝົນທາງເປື້ອນ ເພາະວ່າທາງມັນບໍ່ດີປານໃດ ທາງດິນແດງ ມັນກໍຊິເປື້ອນ ມັນບໍ່ໄດ້ທາງຢາງພີ່ນ້ອງເອີຍ. ອອກໜອງນົກຂຽນກໍທາງກໍບໍ່ດີຄືເກົ່າ ອອກໄປຫາທາງດຳກໍເພື່ອຊິຮອດທາງດຳກໍ ເພື່ອຊີວິດທາງແດງກໍບໍ່ງ່າຍພີ່ນ້ອງເອີຍ. ໄປຫາຫົດດອກໄມ້ກັນເລີຍ ໜ້າກໍຄືໃຫຍ່ແຫຼະ. ເອົາຝຸ່ນມາໃສ່ນີ້ພີ່ນ້ອງ ເອົາຝຸ່ນມາໃສ່ ເຮົາກໍຊິຫົດ ປູກໄວ້ບໍ່ຫຼາຍ ໃຫ້ບໍ່ເຕ້ຍເກັບ ພໍໄດ້ເກັບ ແຕ່ນ້ອງມາຍບໍ່ກິນໄດ໋ຜັກອັນນີ້ ນ້ອງມາຍບໍ່ຄ່ອຍກິນຜັກອີ່ຫຍັງ ຜັກຂາວທອງ ບ້ານນ້ອງມາຍເອີ້ນ ບ້ານພີ່ນ້ອງເອີ້ນຜັກອີ່ຫຍັງ ຜັກຂາວຕອງບໍ ແຕ່ບ້ານນ້ອງມາຍເອີ້ນຜັກຂາວທອງ. ປູກໄວ້ພໍໄດ້ເກັບຫັ້ນເດ້ພີ່ນ້ອງເອີຍ ຄົວໜ້ອຍໆ ແຕ່ວ່າໃຫ້ໄດ້ເກັບ ມາຫຍິກມາຍ່ອຍ ແລ້ວກໍບໍ່ໄດ້ຄ່ອຍຊື້ເດ້ພີ່ນ້ອງເອີຍ ເຮົາກູ້ຈາກສວນແລ້ວ ເຮົາກໍມາໃສ່ອັນນີ້ໄວ້ ພໍໄດ້ເກັບຍາມຝົນ. ຄັນເຮົາປູກໃສ່ອັນຂີ້ດິນຍາມຝົນພັດ ນ້ຳມັນຢາກແຊ່ຫັ້ນເດ້ ເຮົາຕ້ອງປູກໃສ່ນີ້. ອັນນີ້ຫອມເສີມກຳລັງງາມ ນ້ອງມາຍຫາກະປູກ ເອົາຍອດມັນມາເໜັບຫວ່າງດອງຫຼານນີ້ພີ່ນ້ອງເອີຍ ກຳລັງງາມ ກຳລັງຕິດ ມັນກຳລັງປົ່ງຂຶ້ນມາແລ້ວ ຜັກຫອມເສີມ ເສີມພະລັງ ຂີ້ດິນ ແບບນີ້ນະ ມັນຊິຫອມ ຫອມແຊບ ມັນຊິບໍ່ຫຶນບໍ່ນັ້ນໄດ໋ພີ່ນ້ອງ. ເສີມພະລັງກັນແລະເສີມກ້ຽງ. ພໍດີວ່າເຮົາຊື້ມາ ອັນ ເຮົາກໍເດັດແຕ່ຍອດມັນນີ້ເດ້ໃສ່ ໃສ່ລາບ ໃສ່ອັນນະ ຫວ່າງດອງຫຼານຫວ່າງໃດນີ້ພີ່ນ້ອງເອີຍ. ລຳແກ່ມັນເຮົາກໍຊິເອົາມາເໜັບໄວ້ແບບນີ້ ພໍໄດ້ເກັບໃສ່ລາບໃສ່ກ້ອຍຍາມຝົນຕົກຫັ້ນເດ້ພີ່ນ້ອງ ຍາມທີ່ມັນ ນ້ຳມັນແຊ່ຫັ້ນນະ. ໜໍ່ໄມ້ກໍຊິເອົາມາປູກໃສ່ອັນນີ້ໄວ້ ພໍໄດ້ເກັບຄົວນ້ອຍໆ ກໍບໍ່ຈຳເປັນຊິໄປຊື້ເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ຢູ່ນຳໝູ່ນີ້ແຫຼະ ເພື່ອຊິໄດ້ອັນ ເຂົ້າເຮັດວຽກ ເພື່ອຊິໄດ້ຫຍິບເຄື່ອງຫຍິບຂອງຫຍິບ ເພື່ອຊິໄດ້ເຂົ້ານະ ເຊັດສາຍພີ່ນ້ອງເອີຍ. ບາງມື້ກໍເພນ ຈັ່ງໄດ້ເຂົ້າ ໄດ້ຫຍິບແຕ່ລອບບ່າຍ. ຄົວສວນຢູ່ນຳໝູ່ນີ້ແຫຼະ ປູກໄວ້ແລ້ວກະຄົວມັນ ໃສ່ຝຸ່ນ ເສຍຫຍ້າ ຫົດນ້ຳເພື່ອຊິແລ້ວຍາມມື້ເຊົ້າ ເພື່ອຊິເຮັດວຽກຄົວເຮືອນແລ້ວກະໂງ່ໄປຫົດນັ້ນຫົດນີ້ກະສາຍພີ່ນ້ອງເອີຍ ກະເຊັດສາຍ. ອັນນີ້ຊິເປັນຜັກຕັ້ງສາຍ ບ້ານນ້ອງມາຍເອີ້ນ ບ້ານພີ່ນ້ອງເອີ້ນຜັກອະໄລ ແຕ່ນ້ອງມາຍເອີ້ນຜັກຕັ້ງສາຍເດີ. ກຳລັງງາມນີ້ກະພີ່ນ້ອງ ກຳລັງຕິດ ຊື້ເບ້ຍມັນມາປູກໄດ້ນີ້ນະ. ໄປຕະຫຼາດບ້ານອັນສີສະຫວ່າງ ໄປເລາະຕະຫຼາດແລງວັນສຸກພີ່ນ້ອງ ນ້ອງມາຍຊື້ເບ້ຍມັນມາປູກ ເຫັນເຂົາເຈົ້າຂາຍເບ້ຍມັນ ມັດລະ 20 ບາດ ເຂົາເຈົ້າຂາຍເບ້ຍມັນ ປະມານ 10 ກວ່າຕົ້ນນີ້ແຫຼະ 20 ບາດນະພີ່ນ້ອງ. ນ້ອງມາຍກໍຊື້ເບ້ຍມັນມາປູກ ກຳລັງເປັນພີ່ນ້ອງ ກຳລັງຕິດ ກຳລັງປົ່ງງາມ ກຳລັງງາມເລີຍ. ດຽວເຮົາຊິໄປຫົດດອກໄມ້ກັນພີ່ນ້ອງເອີຍ ດອກດາວເຮືອງ ປູກດອກດາວເຮືອງພີ່ນ້ອງເອີຍ ຫວ່ານໃນແນວອື່ນພັດຍັງບໍ່ອອກ. ກຳລັງເລີ່ມເປັນດອກພີ່ນ້ອງເອີຍ ດອກດາວເຮືອງ ບ້ານນ້ອງມາຍເອີ້ນດອກດາວເຮືອງ. ມືດຝົນຢູ່ພີ່ນ້ອງ ຄຶ້ມຝົນ ຄືຊິບໍ່ແດດມື້ນີ້. ລົມພັດຈົນດອກຫັກ. ນີ້ພີ່ນ້ອງ ລົມພັດດອກຈົນຫັກນະ ເພາະວ່າລົມມັນແຮງຫັ້ນນະ ລົມແຮງ ແຮງກາງເວັນນະ ມັນຈົນຫັກນີ້. ດອກດາວເຮືອງ ງາມເລີຍພີ່ນ້ອງ. ອັນນີ້ຊິເປັນດອກໃຫຍ່ ເຮົາປູກໄວ້ພໍໄດ້ເກັບໄປວັດໄປວາພີ່ນ້ອງເອີຍ ພໍໄດ້ເກັບໄປຫັ້ນໄປນີ້. ແບບນີ້ຊິເປັນດອກນ້ອຍພີ່ນ້ອງ ອັນນີ້ຊິເປັນດອກນ້ອຍ ດອກແດງນ້ອຍ ອັນນີ້ຊິເປັນດອກໃຫຍ່ ກໍຕ່າງກັນ. ຢູ່ບ້ານບ່າວຕຽນະ ກິນກໍໄດ້ເດ້ພີ່ນ້ອງເອີຍ ດອກອັນນີ້ ແຕ່ບ້ານນ້ອງມາຍເຮົາບໍ່ເຄີຍກິນ ເຂົາເຈົ້າກິນກັບຕຳໝາກຖົ່ວພີ່ນ້ອງເອີຍ ເຂົາເຈົ້າວ່າແຊບໄດ໋. ລອງເບິ່ງເດີພີ່ນ້ອງ ຢູ່ເຮືອນໃຜປູກແຫຼະ ເດັດໄປກິນລອງເບິ່ງ. ແຕ່ວ່ານ້ອງມາຍນະບໍ່ໄດ້ກິນພີ່ນ້ອງເອີຍ ນ້ອງມາຍບໍ່ເຄີຍກິນ ຕິດ. ແຕ່ບ້ານບ່າວຕຽນເຂົາເຈົ້າກິນອັນນີ້ ຄັນຕຳໝາກຖົ່ວແລ້ວເຂົາເຈົ້າເອົາດອກອັນນີ້ມາກິນເລີຍພີ່ນ້ອງເອີຍ. ແຕ່ບ້ານນ້ອງມາຍກໍບໍ່ເຄີຍດອກ ບໍ່ເຄີຍກິນ. ສີຫອມໆ ມີດອກສີເຫຼືອງ ແລ້ວກໍດອກສີແດງ ແຕ່ວ່າມັນຫັກ ນ້ອງມາຍກໍເລີຍເດັດມັນ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍຂໍຈົບຄລິບໄວ້ສາກ່ອນ ຖ້າພໍ້ກັນໃໝ່ຄລິບໜ້າ. ໜ້າ ກໍຈະມາເລີ່ມເທີມເລີຍ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ.